ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດເຂົ້າປຽກປາສົດຮ້ອນໆ ຍາມອາກາດເຢັນໆແບບນີ້. ກ່ອນອື່ນໝົດກໍໃຫ້ເຮົາຕັ້ງນ້ຳມັນ ແລະ ຈຽວກະທຽມໃຫ້ຫອມກ່ອນທຸກຄົນ. ເຮົາກໍຈະໃຊ້ໄຟກາງໃນການຈຽວຜັກທຽມໃຫ້ເຫຼືອງຫອມ. ເມື່ອຜັກທຽມເຮົາເຫຼືອງຫອມແລ້ວ ໃຫ້ຕັກພັກໄວ້ທຸກຄົນ. ສ່ວນນ້ຳມັນທີ່ເຮົາຈຽວຜັກທຽມແລ້ວ ເຮົາຈະບໍ່ຖິ້ມເດີ, ເຮົາຈະນຳຮາກຫອມປ້ອມ ແລະ ຜັກທຽມລົງໄປຈຽວໃຫ້ເຫຼືອງຫອມ ແລະ ຕາມດ້ວຍຊີ້ນປາ. ຂັ້ນຕອນນີ້ເຮົາຈະບໍ່ຄົນແຮງເດີທຸກຄົນ ເພາະວ່າມັນຈະເຮັດໃຫ້ຊີ້ນປາເຮົາໝຸ່ນ. ປຸງລົດດ້ວຍເກືອ, ແປ້ງນົວ, ນ້ຳຕານ, ຂະໜໍ່, ນ້ຳສະອາດເລັກນ້ອຍ, ຂີງ ແລະ ພິກໄທ. ປິດຝາໝໍ້ໄວ້ປະມານ 3 ຫາ 5 ນາທີ. ເມື່ອຊີ້ນປາເຮົາສຸກກໍຕັກພັກໄວ້. ແລະ ຂັ້ນຕອນຕໍ່ໄປເຮົາກໍຈະໄປເຮັດໃນພາກສ່ວນຂອງນ້ຳຊຸບ. ນຳນ້ຳສະອາດປະມານ 2 ຈອກໃສ່ໃນໝໍ້ທີ່ເຮົາຂົ້ວປາແລ້ວ. ຕາມດ້ວຍຂີງ, ຜັກທຽມ, ຮາກຫອມປ້ອມ ແລະ ພິກໄທ. ເຕີມເກືອ, ນ້ຳຕານ ແລະ ຂະໜໍ່ຊຸບກ້ອນ. ນ້ຳມັນຫອຍເພື່ອເຮັດໃຫ້ນ້ຳຊຸບຂອງເຮົາມີສີເຫຼືອງທອງ. ເມື່ອນ້ຳຟົດແລ້ວໃຫ້ຕາມດ້ວຍກະດູກປາທີ່ເຮົາກຽມໄວ້. ໃສ່ກະດູກປາລົງໄປແລ້ວຫ້າມຄົນເດີທຸກຄົນ ເພາະວ່າມັນຈະເຮັດໃຫ້ເກີດກິ່ນຄາວ. ເມື່ອຕົ້ມໄປໄລຍະໜຶ່ງແລ້ວຈະເກີດຟອງຢູ່ໜ້ານ້ຳຊຸບ, ໃຫ້ໃຊ້ຈອງຕັກອອກເທື່ອລະໜ້ອຍເດີທຸກຄົນ, ຄ່ອຍໆຕັກອອກ. ເມື່ອເຮົາຕົ້ມນ້ຳຊຸບຂອງເຮົາຮຽບຮ້ອຍແລ້ວ, ເຮົາກໍຈະນຳເຂົ້າຈ້າວທີ່ເຮົາຫຸງແລ້ວລົງໄປຕົ້ມເລີຍທຸກຄົນ. ຖ້າໃຜມັກເຂົ້າເລະເຂົ້າອ່ອນສ່ຳໃດກໍຂຶ້ນກັບທຸກຄົນເລີຍເດີໂຕນີ້. ເຊິ່ງວ່າໃນຄລິບນີ້ເຮົາຈະເຮັດໃນປະລິມານທີ່ວ່າກິນຜູ້ດຽວ, ເຮົາກໍເລີຍແບ່ງນ້ຳຊຸບສ່ວນໜຶ່ງໄວ້, ເຮົາຕົ້ມເອົາແຕ່ສະເພາະໄດ້ກິນ. ຫຼັງຈາກທີ່ເຮົາຕົ້ມເຂົ້າໄດ້ຕາມທີ່ຕ້ອງການແລ້ວ, ກໍໃຫ້ຕັກໃສ່ຖ້ວຍ, ຕາມດ້ວຍເນື້ອປາທີ່ເຮົາພັກໄວ້. ປຸງລົດດ້ວຍພິກໄທ, ພິກຈຽວ, ກະທຽມຈຽວ, ຕົ້ນຫອມຜັກຊີ ແລະ ທີ່ຂາດບໍ່ໄດ້ໃນການກິນເຂົ້າປຽກປາກໍຄືຂີງຊອຍເດີທຸກຄົນ, ເພາະວ່າມັນຈະຊ່ວຍດັບກິ່ນຄາວ. ແລະ ຂີງທີ່ໃຊ້ຈະເປັນຂີງພັນໃຫຍ່ເດີທຸກຄົນ, ເພາະວ່າຈະມີກິ່ນຫອມອ່ອນໆ ແລະ ເຜັດບໍ່ແຮງ, ບໍ່ຄືຂີງຫົວນ້ອຍໆ, ຂີງພື້ນບ້ານເຮົາ ຈະກິ່ນແຮງ ແລະ ກະເຜັດແຮງຈົນເກີນໄປ. ແລະ ນີ້ກໍຄືໜ້າຕາເຂົ້າປຽກປາຂອງເຮົາ. ມາເດີທຸກຄົນ ມາກິນເຂົ້ານຳກັນ. ສົດຮ້ອນໆ ຕອນຝົນຕົກ ອາກາດເຢັນໆນີ້ແຊບໆ.